ແລ້ວສິ່ງທີ່ເຮັດໃຫ້ເຮົາປະສົບຄວາມສຳເລັດໄດ້ ຫຼືວ່າເຮັດຫຍັງກໍເກີດເປັນໃນຊີວິດຂອງເຮົາ ທີ່ຄູອາລິງໄດ້ຝຶກເຮັດມາ ແລ້ວຄູອາລິງກໍຮູ້ວ່ານ້ອງໆຫຼາຍຄົນເອົາໄປໃຊ້ກໍສາມາດປະສົບຄວາມສຳເລັດໄດ້ໃນຊີວິດເຊັ່ນດຽວກັນ. ພະພຸດທະເຈົ້າເພິ່ນຕັດໄວ້ວ່າ ອັນນີ້ເອີ້ນວ່າອິດທິບາດສີ່ເນາະ ອິດທິບາດສີ່. ແຕ່ຖ້າເວົ້າເປັນພາສາທຳ ບາງທີນ້ອງໆຊິບໍ່ຄ່ອຍເຂົ້າໃຈປານໃດ, ດຽວຄູອາລິງຊິແປເປັນພາສາລາວ ເປັນພາສາທີ່ເປັນລາວໆເຮົາ ເປັນພາສາທາງໂລກເຮົາ ໃຫ້ພວກເຮົາຟັງ ໃຫ້ເຂົ້າໃຈ. ມີຜູ້ໃດຢາກຮູ້ແດ່ຍົກມື. ທາງຫຼັງເສື້ອດຳເດ້ ນ້ອງຄຳແກ້ວ. ເອີຍ ງາມເດ້ຫັ້ນເນາະ. ໂອເຄເນາະ. ດຽວຄູອາລິງຊິບອກຈັ່ງຊີ້ວ່າ ການທີ່ເຮົາຢາກປະສົບຄວາມສຳເລັດນີ້ ເຮົາເປັນຄົນທຳມະດາ ເຮົາສາມາດສຳເລັດໄດ້ບໍ່? ພວກນ້ອງຄິດວ່າໄດ້? ແມ່ນ ໄດ້. ບໍ່ຈຳເປັນຕ້ອງແມ່ນເກີດໃນຕະກຸນລວຍຈັ່ງປະສົບຄວາມສຳເລັດໄດ້ເນາະ. ຖ້ານ້ອງເຮັດເປົ້າໝາຍຕົວເອງໄດ້ ນ້ອງຈະສາມາດຊ່ວຍຄົນຂ້າງຫຼັງໄດ້. ແຕ່ນ້ອງຈະຊ່ວຍຄົນຂ້າງຫຼັງໄດ້ ນ້ອງຕ້ອງຊ່ວຍຕົວເອງໃຫ້ໄດ້ກ່ອນ ແມ່ນບໍ່? ເຮົາຫາຍໃຈຍັງບໍ່ໄດ້ດ້ວຍຕົວເອງ ເຮົາໄປໃຫ້ຄົນອື່ນ ມາ ຂ້ອຍຊ່ວຍເຈົ້າຫາຍໃຈ ບໍ່ໄດ້ເນາະ. ທຸກຢ່າງຕ້ອງເລີ່ມຈາກຕົວເຮົາກ່ອນ. ອັນທີໜຶ່ງທີ່ເພິ່ນເວົ້າ ແລະ ຄູອາລິງກໍປະຕິບັດເອງ ເລີຍມາແຊໃຫ້ພວກເຮົາ ຄືສັນທະ. ສັນທະຄືຄວາມພໍໃຈ ຄວາມມັກ. ສັນທະນີ້ ໃຫ້ພວກນ້ອງມີແນວຄິດຈັ່ງຊີ້ວ່າ ບາງວິຊາພວກນ້ອງບໍ່ໄດ້ມັກ ແມ່ນບໍ່? ບາງວິຊາເຮົາບໍ່ມັກເລີຍ, ແຕ່ບາງວິຊາເຮົາກໍມັກ ມັກ ແມ່ນບໍ່? ຄູອາລິງມີຫຼັກຄິດຈັ່ງຊີ້, ພວກນ້ອງບໍ່ຈຳເປັນຕ້ອງຮຽນເກັ່ງໝົດທຸກວິຊາ. ພວກນ້ອງພັດທະນາວິຊາທີ່ເຮົາມັກ, ແລ້ວວິຊາທີ່ເຮົາບໍ່ໄດ້ມັກ, ເຮົາກໍໄປມັກມັນຊະ. ເປັນຫຍັງມັກມັນ? ຄືເຮັດແນວໃດກໍໄດ້ໃຫ້ເຮົາບໍ່ຕ້ອງເສັງຕົກ. ບໍ່ແມ່ນບໍ່ມັກແລ້ວເຮັດໃຫ້ຕົວເອງລຳບາກເດ້. ຢ່າງເຊັ່ນບາງຄົນວິຊາເລກບໍ, ຟີຊິກບໍ, ເຄມີບໍ ຫຼືວ່າພາສາອັງກິດ, ໂອ້ຍ ບໍ່ມັກເລີຍ. ແຕ່ເຮົາຕ້ອງຮູ້ວ່າເຮົາຕ້ອງຮັບຜິດຊອບຕົວເອງ, ດູແລຕົວເອງໃຫ້ໄດ້, ເຮັດແນວໃດກໍໄດ້ໃຫ້ເຮົາລອດ. ສ່ວນວິຊາທີ່ເຮົາຮຽນໄດ້ ເຮັດແນວໃດກໍໄດ້ໃຫ້ເຮົາພັດທະນາໄປເລື້ອຍໆ ເລື້ອຍໆ ເລື້ອຍໆ. ອັນນີ້ຄືຫຼັກຄິດຂອງຄູອາລິງ. ຄູອາລິງບໍ່ໄດ້ບອກວ່າພວກນ້ອງຕ້ອງເກັ່ງໝົດທຸກວິຊາ, ບໍ່ຈຳເປັນເນາະ. ແຕ່ເຮົາຕ້ອງມີຄວາມຮັບຜິດຊອບວ່າພໍ່ແມ່ສົ່ງເຮົາຮຽນແລ້ວ ເຮົາຕ້ອງເສັງໃຫ້ມັນໄດ້, ຮຽນໃຫ້ມັນໄດ້ຄະແນນ, ຢ່າໄປແກ້ມັກສີ່ມັກສາມຫຼາຍ, ແກ້ເອັຟຫຼາຍເນາະ. ດຽວພວກນ້ອງກໍຊິໄປວິທະຍາໄລແລ້ວ. ສະນັ້ນກໍຄືວ່າມີຄວາມຮັບຜິດຊອບຕໍ່ຕົວເອງ. ວິຊາໃດທີ່ເຮົາມັກແດ່ ເຮົາຮູ້ຕົວເອງແມ່ນບໍ່? ເນາະ ມັກວິຊາຫຍັງເນາະ? ພາສາລາວ. ເຮົາກໍຝຶກ ເຮົາກໍຮຽນພາສາລາວໃຫ້ເກັ່ງ, ເກັ່ງແລ້ວເກັ່ງອີກ. ສ່ວນວິຊາ ສົມມຸດວິຊາເລກເຮົາບໍ່ໄດ້ມັກປານໃດ ກໍບໍ່ເປັນຫຍັງ, ຮຽນໃຫ້ມັນໄດ້ເນາະ, ຮຽນໃຫ້ມັນພໍໄດ້, ບໍ່ຕ້ອງຕົກຫ້ອງນຳໝູ່. ໂອເຄແລ້ວ, ຮັບຜິດຊອບຕົວເອງ. ພໍເຂົ້າໃຈສິ່ງທີ່ຄູອາລິງເວົ້າເນາະ, ເພາະຄູອາລິງກໍບໍ່ໄດ້ເກັ່ງໝົດທຸກວິຊາຄືກັນເນາະ. ແລ້ວຄວາມມັກ ຄວາມພໍໃຈ, ມື້ນີ້ຢາກໃຫ້ນ້ອງໄປເບິ່ງວ່ານ້ອງມັກຫຍັງ. ຖ້ານ້ອງມັກພາສາລາວ, ນ້ອງຢາກຕໍ່ຍອດໄປວິຊາພາສາລາວ, ໄປເປັນຄູພາສາລາວ ຫຼື ໄປເປັນນັກເວົ້າທີ່ເວົ້າພາສາລາວຄ່ອງແຄ້ວ, ເວົ້າພາສາລາວຕົງພະຍັນຊະນະ, ຕົງໄວຍາກອນ ອີ່ຫຍັງກໍຕາມ. ເຮົາມັກສິ່ງໃດ ໃຫ້ເຮົາພັດທະນາສິ່ງນັ້ນ. ມື້ນີ້ນ້ອງມັກໃຜ? ສົມມຸດເບິ່ງໃນໂລກອອນລາຍໂຊຊຽວນີ້ມັກໃຜ? ນ້ອງສາມາດເປັນໄດ້ແບບເຂົາ. ເຮົາຫາສິ່ງທີ່ເຮົາມັກໃຫ້ເຈີ. ຄູອາລິງເລີ່ມຈາກເຮັດໃນສິ່ງທີ່ຕົວເອງມັກ. ເວລາເຮົາມັກ ເຮົາຈະບໍ່ເບື່ອງ່າຍ, ບໍ່ທໍ້ງ່າຍ. ພັນເຕເພັດເພິ່ນກໍມັກສຶກສາທຳ, ຮຽນຈົນຕື່ນຕັ້ງແຕ່ 4 ໂມງມາເລົ່າກໍໄດ້ເນາະ, ຍ້ອນວ່າມັກ. ເມື່ອເຮົາມັກ ເຮົາຕ້ອງຊອກເດີ, ຄວາມສຳເລັດນີ້ຕ້ອງເກີດຈາກສິ່ງທີ່ເຮົາມັກ, ບໍ່ແມ່ນພໍ່ແມ່ຍັດຢຽດໃຫ້, ບໍ່ແມ່ນຜູ້ນັ້ນຜູ້ນີ້ບອກ. ຫາໃຫ້ເຈີວ່ານ້ອງມັກຫຍັງ. ມີຜູ້ໃດຢາກແຊຄູອາລິງໄດ້ວ່າເຮົາມັກອັນນີ້ນະ, ແຕ່ວ່າຮູ້ສຶກວ່າພໍ່ແມ່ບໍ່ ອັນນີ້ມັກຫຼິ້ນເກມບໍ ຊີ້ນະ, ແມ່ນບໍ່? ບາງຄົນກໍບອກມັກຫຼິ້ນເກມ. ຄັນມັກຫຼິ້ນເກມໄປໃຫ້ສຸດ ໃຫ້ຮອດໄດ້ເງິນ, ແຕ່ຄັນມັກເຄິ່ງໆກາງໆ ບໍ່ຕ້ອງເຮັດເນາະ. ມັນມີເດ້ຄົນທີ່ຫຼິ້ນເກມແລ້ວແບບ ໂອ້ໂຫ ໄດ້ເງິນຫຼາຍ ແມ່ນບໍ່? ແຕ່ວ່າເລື່ອງອື່ນເຮົາກໍຢ່າໃຫ້ມັນຂາດຕົກບົກຜ່ອງ. ອັນນີ້ຄວາມມັກ. ຖ້ານ້ອງຢາກສຳເລັດສິ່ງໃດ ໃຫ້ໄປເບິ່ງວ່ານ້ອງມັກຫຍັງ ແລ້ວເຮັດຕາມຄົນສຳເລັດຄົນນັ້ນ. ແລ້ວນ້ອງຈະປະສົບຄວາມສຳເລັດໄດ້ເໝືອນກັບເຂົາ. ແລ້ວຕໍ່ໄປ ສິ່ງທີ່ຄູອາລິງຢາກບອກ ອັນທີສອງ ທີສອງ ເມື່ອກີ້ນີ້ແມ່ນມັກເນາະ ມັກຮັກ. ອັນທີສອງ ວິລິຍະ ຄືຄວາມພຽນ ຄວາມມີວິໄນ. ເຮົາຂາດສິ່ງນີ້ບໍ່ໄດ້ເລີຍ. ມື້ນີ້ຂີ້ຄ້ານນາ ບໍ່ເຮັດ. ບາງຄົນບອກຢາກຫຼຸດຫຸ່ນ ໂອ້ຍ ຂີ້ຄ້ານນະ ບໍ່ຢາກ ກໍບໍ່ເຮັດແລ້ວ ບໍ່ຢາກອອກກຳລັງກາຍແລ້ວ. ຄ້ານ. ເຮົາຕ້ອງມີຄວາມພຽນ ມີວິໄນ. ຄົນປະສົບຄວາມສຳເລັດທຸກຄົນມີວິໄນ ທຸກຄົນເລີຍ. ມີວິໄນຄືມື້ທີ່ບໍ່ຢາກເຮັດ ບໍ່ມີອາລົມເລີຍຫັ້ນ ກໍຍັງເຮັດໄດ້ ນັ້ນແຫຼະຄືວິໄນ. ຈື່ໄວ້ເດີ ມື້ໃດທີ່ນ້ອງຮູ້ສຶກວ່າ ເຮີ້ຍ ບໍ່ຢາກຕື່ນເລີຍເນາະ ຄ້ານ ຕື່ນທັນທີ. ເຮົາບອກເຮົາແລ້ວວ່າເຮົາຊິຕື່ນ 6 ໂມງມາຊ່ວຍແມ່ ຕື່ນ 5 ໂມງເຄິ່ງມາຊ່ວຍແມ່. ເຮົາເວົ້າກັບຕົວເອງແລ້ວ ມື້ນີ້ບໍ່ຢາກຕື່ນເລີຍ ຕື່ນ ຕື່ນທັນທີ. ນັ້ນແຫຼະຄືວິໄນເຮົາສ້າງໃຫ້ກັບຕົວເອງ ງ່າຍໆເລີຍ. ພວກນ້ອງຕ້ອງໄປຕັ້ງກົດໃຫ້ຕົວເອງໃໝ່ວ່າ ຂ້ອຍຊິຕື່ນຈັກໂມງ? ຂ້ອຍຊິຕື່ນ 6 ໂມງບໍ? ຂ້ອຍຊິຕື່ນ 5 ໂມງເຄິ່ງບໍ? ຂ້ອຍຊິຕື່ນ 5 ໂມງບໍ? ແລ້ວເມື່ອຮອດເວລານັ້ນແລ້ວ ນ້ອງຈະເລີ່ມໄດ້ຝຶກວິໄນຂອງຕົວເອງວ່າ ນີ້ແຫຼະ ເຮົາຈະເຫັນເລີຍວ່າເຮົາຂີ້ຄ້ານຫຼືບໍ່ຂີ້ຄ້ານ. ຮູ້ສຶກວ່າຕົວເອງຂີ້ຄ້ານບໍ່? ຮູ້ສຶກເນາະ. ບາງທີເຮົາກໍຢາກອອກຈາກມັນ ແຕ່ມັນກໍກິນເຮົາຕະຫຼອດເນາະ. ບັດນີ້ເຮົາລອງກິນມັນເບິ່ງບັດນີ້ນະ. ເວລາມັນຂີ້ຄ້ານ ບໍ່ ໄປເລີຍ. ເວລາມັນວ່ານອນຕໍ່ ລຸກເລີຍ. ເຮົາຕ້ອງເຮັດສວນກັບມັນ. ຖ້າເຮົາຍັງນອນຕໍ່ກໍນອນຊັ້ນນະ ໂມງປຸກກໍເລື່ອນກ່ອນ ແລ້ວມັນກໍເປັນນິໄສຂອງເຮົາ ເປັນນິໄສໄປເລື້ອຍໆ ເລື້ອຍໆ ກາຍເປັນຫຍັງ? ສດ ເນາະ. ແມ່ນບໍ່? ມັນຈະແກ້ຍາກ ແມ່ນບໍ່? ສະນັ້ນຄືສິ່ງນີ້ເຮົາຕ້ອງໄດ້ຝຶກໃຫ້ກັບຕົວເອງ ຝຶກວິໄນ. ນ້ອງຕັ້ງເປົ້າອີ່ຫຍັງ? ວິໄນນ້ອຍໆ ວິໄນວ່າກິນນ້ຳມື້ລະ 1 ລິດ ອັນນີ້ກໍເປັນວິໄນເດ້ ເພື່ອສຸຂະພາບ. ຕັ້ງໃຈວ່າຊິກິນນ້ຳມື້ລະ 1 ລິດ ມື້ໃດທີ່ນ້ອງແບບຮູ້ສຶກຍັງບໍ່ຢາກ ນ້ອງກໍເອົາມາກິນເພື່ອສຸຂະພາບ. ຜູ້ໃດເຕະບານແດ່ຢູ່ນີ້? ນັກເຕະມີບໍ່? ມີນັກເຕະເນາະ ມີນັກກິລາ. ຄັນນ້ອງ ມື້ໃດນ້ອງຢາກຊ້ອມ ນ້ອງຈັ່ງຊ້ອມ, ນ້ອງບໍ່ຢາກຊ້ອມ ນ້ອງກໍບໍ່ຊ້ອມ. ມື້ໃດນ້ອງຊິເຕະໄດ້ເກັ່ງ? ຊິເປັນທີມໂຮງຮຽນ ຊິເປັນທີມເມືອງ ທີມແຂວງ ທີມປະເທດໄດ້ ແມ່ນບໍ່? ນັກກິລາບໍ່ແມ່ນວ່າມີອັນ ຜູ້ທີ່ສຳເລັດຫັ້ນນະ ບໍ່ແມ່ນມີອາລົມແລ້ວຄ່ອຍເຮັດ, ບໍ່ແມ່ນມີອາລົມແລ້ວຄ່ອຍເຮັດ, ເຮັດທັງໆທີ່ບໍ່ໄດ້ມີອາລົມຢາກເຮັດ. ນັ້ນແຫຼະຄືຜູ້ຊະນະທີ່ແທ້ຈິງເນາະ. ເພາະວ່າມີອາລົມຢາກເຮັດ, ຢາກລົງມືທຳ, ຜູ້ໃດກໍເຮັດໄດ້ຕອນເຮົາຮູ້ສຶກຢາກເຮັດ. ແຕ່ຜູ້ທີ່ເໜືອກວ່ານັ້ນຄືຜູ້ທີ່ຮູ້ສຶກບໍ່ຢາກເຮັດແລ້ວຂ້ອຍຍັງລົງມືເຮັດໄດ້ຫັ້ນນະ, ນັ້ນແຫຼະນ້ອງຈະເປັນ 1% ຂອງຄົນໃນໂລກໃບນີ້ທີ່ປະສົບຄວາມສຳເລັດໃນຊີວິດ. ພໍເຂົ້າໃຈບໍ່ວ່າຄູອາລິງກຳລັງເວົ້າເຖິງຫຍັງ? ວິຫຍັງ? ເວົ້າອີກດັງໆ. ວິໄນ. ຂ້ອຍມີວິໄນບໍ່? ຂ້ອຍມີວິໄນ. ຍັງຄ່ອຍຢູ່. ອີກຄັ້ງ. ຂ້ອຍມີວິໄນ. ທາງຫຼັງ. ເອົາແບບມີພະລັງໜ້ອຍໜຶ່ງ ມີແຮງໜ້ອຍໜຶ່ງ. ບໍ່ໄດ້ກິນເຂົ້າເຊົ້າແມ່ນບໍ່? ຫຼືວ່າກິນຢູ່? ທາງຫຼັງ. ອີກຄັ້ງໜຶ່ງ. ບາງຄົນເວົ້າໃນໃຈ ຕ້ອງເວົ້າອອກມາເດີ. ເວົ້າເລີຍ. ຂ້ອຍ ຂ້ອຍມີວິໄນ. ລວມກັນ. ຂ້ອຍມີວິໄນ. ເຫັນບໍ່? ຮູ້ສຶກ ໂອ້ ຂົນລຸກເນາະບາງທີ. ນັ້ນແຫຼະຄືຈິດໃຕ້ສຳນຶກຂອງເຮົາ ສະໝອງຂອງເຮົາ ຈັບລະ ຂ້ອຍມີວິໄນ ຊັ້ນໄປເຮັດເດີເນາະ. ຖ້າຢາກປ່ຽນຊີວິດ ຢາກຮຽນເກັ່ງ ສົມມຸດບາງຄົນຢາກເປັນນັກຮຽນເກັ່ງ ຂ້ອຍຕ້ອງມີວິໄນໃນການເບິ່ງໜັງສື ໃນການແກ້ເລກ ໃນການອ່ານໜັງສື ໃນການເລົ່າ ໃນການຄົ້ນຄວ້າ ແມ່ນບໍ່ເນາະ? ຕໍ່ໄປ ຂໍ້ທີສາມ ເມື່ອກີ້ນີ້ເວົ້າຂໍ້ທີຫຍັງນະ? ສອງ. ອໍ ທາງຫຼັງ ເມື່ອກີ້ນີ້ຄູອາລິງເວົ້າຂໍ້ຫຍັງນະ? ສອງ. ເກັ່ງຫຼາຍ ເກັ່ງຫຼາຍ. ຂໍ້ທີສາມ ຈິດຕະ. ຈິດຕະໝາຍເຖິງ ພາສາອັງກິດວ່າໂຟກັສ ຫຼືວ່າຈົດຈ່ອໃສ່ໃຈ. ເວົ້າຄືສົມມຸດວ່າຖ້າເຮົາມີແຟນຈັ່ງຊີ້ນະເນາະ ເຮົາມີແຟນ ເຮົາບໍ່ໃສ່ໃຈເລີຍນີ້ ເຮົາຊິສາມາດໄປຕໍ່ກັບເຂົາໄດ້ບໍ່? ຮະ? ບໍ່ໄດ້. ໄດ້ຫຼືບໍ່ໄດ້? ບໍ່ມີຄວາມໃສ່ໃຈເລີຍ. ລົມຫຼາຍໆຄົນຈັ່ງຊີ້ນະ ໄດ້ບໍ່? ຊິສາມາດສຳເລັດກັບຄົນນັ້ນໄດ້ບໍ່? ແຕ່ງງານກັບຄົນນັ້ນໄດ້ບໍ່? ບໍ່ເນາະ, ງ່າຍໆຄືກັນເລີຍ. ເອີ້ນວ່າການຈົດຈ່ໍ ການໃສ່ໃຈ. ເວລາເຮົາເຮັດຫຍັງໃຫ້ເຮົາມີຄວາມໃສ່ໃຈ ມີຄວາມຈົດຈ່ໍ ມີສະມາທິ ມີສະມາທິ. ມື້ກີ້ນີ້ເພິ່ນພາເຮົາຝຶກສະມາທິ, ພວກເຮົາໄດ້ຝຶກບໍ່? ຝຶກ. ໄດ້ຫາຍໃຈເຂົ້າ ອອກເນາະ. ທາງຫຼັງ ທາງຫຼັງ ຫາຍໃຈເຂົ້າ ອອກ ອີກ. ອັນນີ້ຄືການຝຶກສະມາທິ. ເຮັດແບບຄູອາລິງເຮັດນີ້ມື້ໜຶ່ງ ເຮັດມື້ໜຶ່ງສາມລົມຫາຍໃຈແບບນີ້ກໍໄດ້, ເລີ່ມຈາກນ້ອຍໆຂຶ້ນໄປ. ຄັນນ້ອງຢາກມີສະມາທິຈົດຈ່ໍ ບໍ່ເຫງົານອນ, ອາຈານສອນຫຍັງຂ້ອຍເຫງົານອນເດ້ເນາະ. ຍ້ອນຫຍັງ? ຍ້ອນເຮົາບໍ່ມີສະມາທິ, ຈິດເຮົາມັນໄປຢູ່ກັບການຢາກນອນ, ໄປຢູ່ກັບອັນອື່ນ, ມັນເລີຍເຮົາບໍ່ມີຄວາມຈົດຈ່ໍຢູ່ສິ່ງຕົງໜ້າ. ຟັງຄູອາລິງເວົ້າກໍຄືວ່າ ເອະ ເຂົ້າໃຈບໍ່ເຂົ້າໃຈຈັ່ງຊີ້ນະ. ແຕ່ຖ້ານ້ອງມີຄວາມໃສ່ໃຈ, ນ້ອງແບບດຶງໃຈຕົວເອງມາຢູ່ກັບສິ່ງຕົງໜ້າ, ນ້ອງເຮັດຫຍັງນ້ອງກໍປະສົບຄວາມສຳເລັດ. ເວລາເຮົາໃສ່ໃຈອີ່ຫຍັງ, ເຮົາຈະສຳເລັດກັບສິ່ງນັ້ນ. ເວລາເຮົາຈົດຈ່ໍອີ່ຫຍັງ, ເຮົາຈະສຳເລັດກັບສິ່ງນັ້ນໄດ້. ອ່ານໜັງສືນີ້ອ່ານ, ແຕ່ວ່າຕານີ້ແນມ ເບິ່ງຄືຍົກປຶ້ມມາ, ແຕ່ຕານີ້ຢູ່ກັບໂທລະສັບ. ເຮົາຊິອ່ານໜັງສືເຫຼັ້ມນີ້ເຂົ້າໃຈບໍ່? ບໍ່. ນັ້ນແຫຼະຄືການຈົດຈ່ໍ. ຖ້ານ້ອງຊິອ່ານໜັງສື, ນ້ອງຕ້ອງຕັດສິນໃຈວ່າຂ້ອຍອ່ານໜັງສື ປິດໂທລະສັບ. ຊິລົມກັບແຟນກະລົມກັບແຟນ, ບໍ່ແມ່ນລົມກັບແຟນແລ້ວກະເບິ່ງອັນຕິກຕັອກ ເບິ່ງເຟສບຸກ ເບິ່ງຢູທູບໄປ ແມ່ນບໍ່? ມັນຄືກັນ. ໄວລຸ້ນເຮົາເຂົ້າໃຈກັນເນາະ, ເພາະຄູອາລິງກໍເປັນໄວລຸ້ນຄືກັນເນາະ. ແມ່ນບໍ່? ນັ້ນຄືເຮົາສົມທຽບງ່າຍໆເລີຍວ່າ ເຮົາຕ້ອງມີຄວາມຈົດຈ່ໍ, ມີຄວາມໃສ່ໃຈໃນສິ່ງທີ່ເຮົາເຮັດ, ເຮົາຈຶ່ງຈະປະສົບຄວາມສຳເລັດໄດ້.